ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສາພາກອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນທີ 30 ພຶດສະພາຄົມ 2568 ເນາະ, ເປັນມື້ສຸດທ້າຍຂອງເດືອນພຶດສະພາແລ້ວເນາະທຸກຄົນ. ຂຶ້ນເດືອນໜ້າກໍຈະເປັນເດືອນອີ່ຫຍັງ? ມິຖຸນາ. ເດືອນມິຖຸນາເນາະ, ມື້ອື່ນກໍແມ່ນເດືອນມິຖຸນາແລ້ວເນາະທຸກຄົນ. ຕອນນີ້ເວລາ 3 ໂມງ 43 ນາທີເນາະທຸກຄົນ. ສາວລາວກັບເບົາກຸ້ງກໍພາກັນມາຖ້າຮັບລູກຊາຍເນາະທຸກຄົນ. ສະມາຊິກໃໝ່ເບົາກຸ້ງ ສະມາຊິກໃໝ່ອີກແລ້ວ. ເບົາກຸ້ງກໍເອົາມາອີກແລ້ວເນາະທຸກຄົນ, ເພາະວ່າສາວລາວກັບເບົາກຸ້ງໄດ້ເອົານ້ອງປີໃໝ່ອອກໄປເນາະ ແລ້ວກະຫາໂຕໃໝ່ມາແທນເນາະ. ແຕ່ວ່າມື້ນີ້ເຂົາເຈົ້າຈະມາສົ່ງແລ້ວເນາະ, ຕອນນີ້ກໍພາກັນມານັ່ງຖ້າລັດຢູ່ນີ້. ຢຸດງານພ້ອມມື້ນີ້ ຢຸດງານໜຶ່ງວັນ. ຢຸດຮອດງານ ນອນກໍບໍ່ຫຼັບ ນອນກໍບໍ່ຫຼັບເນາະ. ຄັກແນ່ ດີໃຈວ່າຊັ້ນ, ນອນກໍບໍ່ຫຼັບ ເຮັດໂຕບໍ່ຖືກວ່າຊັ້ນ. ຕອນນີ້ກະມາຖ້າຢູ່ພີ້ແຫຼະ ຢູ່ທາງເຂົ້າບ້ານເນາະທຸກຄົນ. ເຂົາເຈົ້າກຳລັງມາ ໃກ້ຊິຮອດແລ້ວແຫຼະ, ໂທຫາກັນແລ້ວເນາະ. ເປັນຈັ່ງໃດ ດຽວສາວລາວຈະຖ່າຍໃຫ້ເບິ່ງເນາະ, ອັບເດດໃຫ້ເບິ່ງໄປເລື້ອຍໆວ່າຊິເປັນໂຕຈັ່ງໃດເນາະທຸກຄົນ. ອາຍຸສ່ຳໃດ ລາຄາເທົ່າໃດ ດຽວສາວລາວແຈ້ງອີກເທື່ອໜຶ່ງ ໃຫ້ນ້ອງຄວາຍມາຮອດກ່ອນເນາະ. ຕອນນີ້ເຮົາກໍນັ່ງຖ້າຢູ່ເທິງລົດນີ້ແຫຼະ. ທຸກຄົນ ຕອນນີ້ກະມາຮອດນາແລ້ວເນາະ, ຮອດສວນຢາງນີ້ແຫຼະ ໝ່ອງເກົ່າໝ່ອງເດີມນີ້ແຫຼະ. ເອົາມາ ໂອ້ ມີຮອດກະລິງພ້ອມ. ໂອ້ ພຸ້ນ ຄັນມີ ເອົາລົງຫັ້ນກະໄດ້, ຄັນມີຖ່າຍ ເປີດຖ່າຍລົງ. ຈັກກິໂລອ້າຍ? ສະຫວັດດີຄັບ ສະຫວັດດີຄັບ. ສະຫວັດດີຈ້າ. ເອົາໃບ ມີໃບຫຼອດພ້ອມ. ເບິ່ງ ເອົາຈັບໃຫ້ເບິ່ງຕົວະ. ເອົາຖືໄວ້ເບິ່ງ ເບິ່ງນຳເພິ່ນ. ໂອເຄ ໄປ ກຳລັງຊິເອົານ້ອງຄວາຍລົງເນາະ. ໃນເວລາ ໂອ້ ເວລາ 9 ໂມງ 52 ນາທີເນາະ, ຈະ 10 ໂມງແລ້ວ ຈະ 4 ໂມງເຊົ້າແລ້ວເນາະ. ເດີນທາງມາແຕ່ກະນວນເນາະທຸກຄົນ, ນ້ອງຄວາຍມາແຕ່ອຳເພີກະນວນ ມາບໍ່ໄກດອກເນາະ 100 ກວ່າກິໂລ 130 ກິໂລເນາະ. ເອົາມາ ມາ ມາລະ ເປັນຄວາຍເຖິກເນາະນະ. ໂອ້ໂຫ ມາ ມາ ມາລູກມາ. ເບິ່ງເຂົາເປັນເຂົາ ແບກເຂົາມານຳ ຢາກຈ່ອຍແດ່ໜ້ອຍໜຶ່ງ ບໍ່ໜ້ອຍໜຶ່ງລະ ຈ່ອຍ. ຜົມເຫັນເປັນຕົວນີ້ ແຕ່ວ່າມັນໃຫຍ່ຂຶ້ນມາກໍ ຜົມກໍເງິນຫຼາຍ ຈົນບໍ່ໜ້າເຊື່ອວ່າມັນເປັນເຂົາໂຄ້ງຈັ່ງຊີ້ນະ. ສົດໆໃໝ່ໆ ຍັງຕື່ນທີ່ຕື່ນທາງ ເອົາໄປໃສ່ໝູ່ເອົາ. ຕອນນີ້ກະຈ່າຍເງິນກັນແລ້ວເປັນທີ່ລຽບຮ້ອຍເນາະ, ເອົາມາລົງມາຢູ່ກັບມະລິ ຢູ່ກັບໝູ່ກັບພວກເນາະ, ບໍ່ໄດ້ກໍ່ຂຶ້ນນະ. ເອົາ ທັກທາຍກັນບາດນີ້ ທຳຄວາມຮູ້ຈັກກັນ. ເປັນຄວາຍເຖິກເນາະທຸກຄົນ, ເປັນລູກເຈົ້າໄມ້ເນາະ, ຊື້ມາໃນລາຄາ 75,000 75,000 ແມ່ນບໍ່ນີ້? ທີແລກເພິ່ນວ່າ ຮ້ອງວ່າແສນເນາະ ແສນບາດ, ບາດນີ້ຕໍ່ລອງກັນກວ່າຊິໄດ້ ໄດ້ມາໃນລາຄາ 75,000 ເນາະ, ຊົ່ວເຂົາຊິປ່ອຍອອກມາ ຕໍ່ລອງກັນສອງສາມມື້ພຸ້ນ. ເອົາ ຄືທຳຄວາມຮູ້ຈັກແບບນີ້ບໍ່? ນັ້ນ ນັ້ນ ບໍ່ໄດ້ຮູ້ຈັກກັນແລ້ວ. ມາດິ ພຸ້ນ ໂຕນ້ອຍ. ເອົາອອກໄປມັດໃສ່ ເອົາອອກໄປມັດດູ. ບໍ່ມີຫຼັກໃຫ້ມັນ ເຮັດຫຼັກໃໝ່ໃຫ້ມັນ. ໄປ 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 ແຍກກັນຢູ່ກ່ອນ. ເອົາ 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 ເອີຍ ບ້າເອີຍ ມັນປ່ວງອີ່ຫຍັງວະ ນັ້ນ. ເລຍ ອ້າວ ຄືເປັນຈັ່ງຊັ້ນ? ທຸກຄົນ ໃຫ້ເບິ່ງໂຕມັນກ່ອນເນາະ ສ່ຳນີ້ລະ ແຂນຂາ ອາຍຸຈັກເດືອນຮະ? 11 ບໍ? 10 ເດືອນບໍ? ອາຍຸ 10 ເດືອນ ເປັນເພດຜູ້ເນາະທຸກຄົນ ເປັນຄວາຍເຖິກ ແຕ່ວ່າຍັງບໍ່ມີຊື່ຢູ່ ຈັກຊິເອົາຊື່ໃດ ຍັງບໍ່ໄດ້ຕັ້ງຊື່ໃຫ້. ແມ່ນຜູ້ໃດມີຊື່ກະຄອມເມັນມາບອກແດ່ເດີວ່າຊິຕັ້ງຊື່ວ່າຈັ່ງໃດ. ນ້ອງກະຈ່ອຍໆເນາະທຸກຄົນ ເອົາມາຈ່ອຍໆນ້ອຍໆຈັ່ງຊີ້ລະ. ດຽວເຮົາຊິລ້ຽງໄປເບິ່ງການພັດທະນາຂອງນ້ອງອີກເນາະ ບໍ່ຮູ້ວ່າຈະໃຫຍ່ສ່ຳໃດເນາະ. ລ້ຽງໄປເລື້ອຍໆ ເບິ່ງການພັດທະນາຂອງມັນ. ແຕ່ຕອນນີ້ນ້ອຍໆຈ່ອຍໆ ດຽວເບິ່ງໄປອີກສັກພັກ ດຽວຈະອັບເດດໃຫ້ເບິ່ງເນາະ. ລາຍລະອຽດຢູ່ໃນໃບ ດຽວສະຫຼໍຍ່າງໄປເອົາໃບຢູ່ພຸ້ນໃຫ້ເບິ່ງເນາະ ໃບເກີດ ໃບຫຼອດ. ໄປ ດຽວໄປຫາເຊືອກມາຕໍ່ໃຫ້ມັນ ເຊືອກມັນສັ້ນ. ອີ່ຫຼີ ແບກເຂົາມາເນາະ ແບກເຂົາມາເກີດ. ບໍ່ທັນໄດ້ສັງເກດ ດຽວຄລິບໜ້າ ດຽວສະຫຼໍຈະຖ່າຍໃຫ້ຢ່າງລະອຽດ. ຄລິບນີ້ບໍ່ຄ່ອຍລະອຽດປານໃດ ເພາະວ່າເອົາມາໃໝ່ໆເນາະ ເອົາລົງຕົມລົງຫຍັງກະບໍ່ຄ່ອຍໄດ້ເຫັນປານໃດ. ເອົາຍ່າງກິນລະ ຕ່າງຖິ່ນ ນາງມະລິກະຫວງຖິ່ນວ່າຊັ້ນ. ປະ ປະ ບາດນີ້ ໂຕນ້ອຍໆນີ້ເປັນຫຍັງ? ຫື? ຫື? ໂອ້ຍ. ທຸກຄົນ ຕອນນີ້ນ້ອງຄວາຍກະມາຢູ່ກັບເບົາກຸ້ງສາວລາວແລ້ວເປັນທີ່ລຽບຮ້ອຍເນາະທຸກຄົນ. ຊື້ມາໃນລາຄາ 75,000 ບາດເນາະທຸກຄົນເນາະ. ຕອນແລກເຂົາເຈົ້າຮ້ອງມາໃນລາຄາ 100,000 ບາດ ແຕ່ວ່າຕໍ່ລາຄາກັນໄປໆມາໆ ສອງສາມມື້ພຸ້ນ ກວ່າຊິຕົກລົງລາຄາກັນໄດ້ເນາະທຸກຄົນ. ເບົາກຸ້ງກະຕໍ່ລອງກັນເຂົາເຈົ້າໄປໆມາໆ ຊົ່ວຊິໄດ້ລາຄານີ້ເນາະ. ກະເລີຍເອົາມາໃນມື້ນີ້ ໃນວັນທີ 30 ພຶດສະພາ ວັນສຸດທ້າຍຂອງເດືອນເນາະ. ນ້ອງອາຍຸ 10 ເດືອນເນາະທຸກຄົນ ເປັນເພດຜູ້ ເປັນຄວາຍເຖິກເນາະ. ບໍ່ຮູ້ວ່າຊິຕັ້ງຊື່ແບບໃດທຸກຄົນ. ມີຜູ້ໃດມີຊື່ໃນໃຈກະຄອມເມັນມາບອກສາວລາວນຳເດີ. ບໍ່ທັນໄດ້ຮູ້ວ່າຊິຕັ້ງຊື່ຈັ່ງໃດເນາະ. ນ້ອງເປັນລູກຂອງເຈົ້າໄມ້ເນາະທຸກຄົນ ເຈົ້າໄມ້ຄວາຍຍັກເນາະ. ນີ້ກະເປັນໃບຫຼອດເນາະທຸກຄົນ. ນີ້ຈະມີວັນເດືອນປີທີ່ຜະສົມເນາະ ແລ້ວກະມີວັນເດືອນທີ່ກຳນົດຄອດເນາະທຸກຄົນ. ຢູ່ໃນນີ້ເບິດເລີຍເນາະ. ດຽວເຮົາຈັ່ງເບິ່ງການພັດທະນາຂອງນ້ອງ ເພາະວ່ານ້ອງເປັນສາຍຄວາຍໃຫຍ່ຄວາຍຍັກ. ສາວລາວກະບໍ່ທັນໄດ້ລ້ຽງຈັກເທື່ອເນາະ. ໃຫຍ່ເປັນໃຫຍ່ ຍັກເປັນຍັກອີ່ຫຼີ ພໍ່ພັນເນາະ. ແຕ່ວ່າລູກຊິໄດ້ຄືພໍ່ບໍ່ ເຮົາກະຕ້ອງໄປລຸ້ນເບິ່ງກັນໄປເນາະ. ໃນຄລິບນີ້ສາວລາວກະຂໍຂອບໃຈຫຼາຍໆເດີ ສຳລັບ FC ທີ່ບໍ່ຖິ້ມບໍ່ປະກັນເນາະ ທີ່ເປັນກຳລັງໃຈທີ່ຊັບພອດກັນມາຕັ້ງແຕ່ຄລິບແລກຈົນຄລິບປັດຈຸບັນເນາະ. ສາວລາວຂອບໃຈຫຼາຍໆ. ເອົາ ດຽວຄລິບນີ້ສາວລາວຈະຂໍຕົວລາທຸກໆຄົນໄປກ່ອນເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.